ບາຍດີພໍ່ແມ່ພີ່ນ້ອງ. ຫຼັງຈາກບ່າວພາງເອົາເມຍມາເຮືອນກະບໍ່ໄດ້ໄປທາງໃດນະ ເພາະວ່າຊ່ວງນີ້ກະມີວຽກມີງານແດ່. ມື້ນີ້ບ່າວພາງກະຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ມື້ນີ້ບ່າວພາງຊ່ອຍວຽກອ້າວນະ ເພາະວ່າລູກອ້າວກະຈັດງານດອງນະ. ມື້ອື່ນມື້ຮືນີ້ແຫຼະງານດອງ ມື້ອື່ນແຕ່ເຊົ້າຕົ້ມເຂົ້າຕົ້ມນະ. ຕອນນີ້ນະເຮົາກຳລັງເອົານ້ຳຢູ່ເຮືອນອ້າຍຮຽງນະ ນ້ຳເຮັດຢູ່ຄົວກິນນະໃຫ້ເຂົາເຈົ້າ ຢູ່ເຮືອນອ້າຍຮຽງ. ນີ້ ນ້ຳນະສອງຜຸຍເຕັມ ຍັງບໍ່ທັນເຕັມເທື່ອ. ເບິ່ງອາກາດກະ ໂອ້ ສະບາຍດີອ້າຍເດືອນ. ສະບາຍດີແລ້ວ ຂ້ອຍອົກຫັກ ບ່າວພາງໄດ້ເມຍອົກຫັກ ບໍ່ມີບ່ອນໄປແລ້ວ. ຍັງເຫຼືອມື້ບ່າວພາງເອົາເມຍ ຍັງເຫຼືອ 1000 ກີບນີ້ແຫຼະ. ຂອບໃຈອ້າຍເດືອນທີ່ຊ່ອຍວຽກນ້ອງນະ ເພິ່ນກະຊ່ອຍຫຼາຍຢູ່ໃດ໋ ເບຍນະສອງເກັດ ແລ້ວກະເງິນອີກ. ໂອ້ ຂອບໃຈອ້າຍຫຼາຍໆ. ກະຫຼາຍເກັດຢູ່ ປະມານ ລວມທັງເບິດທັງໝູ່ຊື້ກະປະມານ 40 ປາຍນັ້ນແຫຼະ ປະມານນີ້. ໂດຍ ຫາເງິນກ່ອນ. ເບິ່ງອາກາດນະ ລົມ ແລ້ວກະມືດ ຝົນຄືຊິຕົກຄັກ. ເບິ່ງນີ້ ໂອ້ ລົມແຮງອີ່ຫຼີ ແບບນີ້ນະ ອອກປ່າບໍ່ໄດ້ເລີຍ. ແຕ່ຕອນນີ້ເຮົາຢູ່ບ້ານແທ້ແນ່ນະ. ສະບາຍດີເຈນນີ້ ສະບາຍດີ ສະບາຍດີ. 8 ຊົ່ວໂມງ. ນີ້ເຮືອນຊານຂອງເພິ່ນກະຊິປະມານນີ້ແຫຼະ. ສະບາຍດີຄູບາ ຝົນຕົກບ້ານຂ້ອຍເດີ. ໝໍ້ຊິຕົ້ມເຂົ້າຕົ້ມນະນີ້ ໜຶ່ງ ສອງ ສາມ ສີ່ ໂອ້ ຜູ້ສາວ ຜູ້ສາວມາຊ່ອຍວຽກ. ເພິ່ນເຮັດຫຍັງນີ້? ສະບາຍດີ ຜູ້ສາວນອນ ຜູ້ສາວ ອ້າຍກອງ. ນີ້ ບ່ອນນີ້ ບ່ອນໃຫ້ແຂກຢູ່ນະ ບ່ອນນີ້ເຂົາເຮັດ ເພາະວ່າບ່ອນນີ້ນະ ເຂົາບໍ່ໄດ້ເອົາເຕັນນະ ເຂົາເຮັດແບບແຕ່ເກົ່າແຕ່ກີ້ນະນີ້ ເຂົາເຮັດແບບນີ້ ເຂົາບໍ່ໄດ້ເຮັດສູງນະ ເຂົາເຮັດຕ່ຳ ເພາະວ່າເດັກນ້ອຍຫຼາຍນະ ຄັນເຮັດສູງກະຢ້ານເດັກນ້ອຍຕົກນະ ກະເລີຍເຮັດແບບນີ້ເອົານີ້ ກະຊິປະມານນີ້ແຫຼະ. ບາງທີເຕັມບ່ອນນີ້ກະ ເຂົາກະຊິເອົາເຕັນເພີ່ມມາກາງບ່ອນນີ້ອີກນະ ປະມານນີ້ແຫຼະ. ບ່ອນນີ້ກະຟືນໄຟ ຟືນນີ້ກະຢາງໂບງນະ ເພາະວ່າຫາຟືນຍາກແຫຼະ ໄທບ້ານເລີຍເອົາຢາງໂບງເຮັດຟືນ. ບັດນີ້ນະ ບ່ອນເຂົາຊິຕົ້ມເຂົ້າຕົ້ມນະ ເຂົາຂຸດ ເອົາສຽມເອົາຈົກຂຸດ ເຂົາຂຸດສອງບ່ອນ ບ່ອນນີ້ແລ້ວກະບ່ອນນີ້ນະ. ປະມານ 3 ໂມງເລີ່ມແຈ້ງນະ ເຮົາກະເລີ່ມຕົ້ມເຂົ້າຕົ້ມນະ ເພາະວ່າມື້ອື່ນກະແຕ່ເຊົ້າ ເຂົາເຈົ້າມາສົ່ງງົວ ແລ້ວກະແບ້ນະ ກະມີໝູໄກ່ ກະຖ້າຕິດຕາມມື້ອື່ນອີກ ຄັນເຂົາມາສົ່ງແຕ່ເຊົ້າກະ ບ່າວພາງກະຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ອັນນີ້ນະ ຮີດຂອງຊົນເຜົ່າມັງກອງນະ. ປະມານນີ້ແຫຼະພໍ່ແມ່ພີ່ນ້ອງ. ອັນນີ້ນະ ເຂົາເຮັດແບບນີ້ ເຂົາກໍເອົາສີມາທາ ນີ້ ເອົາສີມາທາ ເຂົາເຮັດປະມານນີ້ແຫຼະ. ນີ້ເຂົາຂຽນພ້ອມ. ບ່ອນນີ້ນະ ແບ້ນະ ບ່ອນນີ້ ເຂົາກໍເອົາແບ້ມາມັດບ່ອນນີ້ນະ ເຂົາກໍຈ້ຳຮີດ ຈ້ຳຮີດ ຈ້ຳນັ້ນ ບ່ອນນີ້ອີກ ບ່ອນນີ້ນະ ງົວອີກ ບ່ອນນີ້ນະ. ນີ້ ເຂົາຂຽນ ເຂົາມັດນີ້ ບ່ອນນີ້ງົວ ບ່ອນນັ້ນແບ້ ແລ້ວກໍບ່ອນນີ້ງົວ ງົວກໍປະມານນີ້ແຫຼະ ເຂົາເຮັດນີ້. ນີ້ຄືກັນ ເຂົາທາສີ. ສຳຄັນທີ່ສຸດແລ້ວນີ້. ອັນນີ້ນະ ບ່າວພາງກໍບໍ່ຮູ້ຄືກັນວ່າງານແຕ່ລະບ້ານນະ ຂອງຊົນເຜົ່າມັງກອງຕ້ອງມີແບບນີ້ເດ້ ພໍ່ແມ່ພີ່ນ້ອງ. ຄັນບໍ່ມີນະ ບໍ່ຮູ້ຮີດຂອງຊົນເຜົ່າ ບໍ່ຮູ້ຈັກຊິເປັນແນວໃດນະ. ແຕ່ບ່າວພາງເຄີຍໄປເບິ່ງເຂົາເຈົ້າເຮັດ ແລ້ວກໍບາງທີກໍໄປເຮືອນພີ່ນ້ອງ ໄປເຮືອນໝູ່ ເຂົາເຈົ້າກໍພາກັນເຮັດແບບນີ້ເບິດນະ. ອັນນີ້ບ່າວພາງບໍ່ຮູ້ຄືກັນ ເພາະວ່າອະທິບາຍກໍບໍ່ໄດ້ ເພາະວ່າບ່າວພາງອະທິບາຍບໍ່ເປັນ. ບ່ອນນີ້ນະກະແມ່ນໄມ້ປີ້ງ ໃຫ້ເຂົາເຈົ້າປີ້ງຊີ້ນ ນີ້ ເຮັດໄວ້. ອັນນີ້ກໍຕອກ ເຂົາເຮັດຮຽບຮ້ອຍແລ້ວ. ບ່າວພາງຊ່ອຍວຽກອ້າວກະສາມມື້ແລ້ວ ຍັງສອງມື້ກະແລ້ວນະ ຫ້າມື້ນະ ຫ້າມື້ແລ້ວ. ອັນນີ້ນະ ໃບເຂົາເຈົ້າຕົ້ມນ້ຳກິນນະ ເຂົາເຈົ້າຕົ້ມໃຫ້ແຂກກິນ. ໃບນີ້ບໍ່ຮູ້ຈັກໃບຫຍັງ ແຕ່ມັນແຂງນະ ໃບມັນ. ຕົ້ມນະ ສີໃບນີ້ມັນຈະອອກແບບແດງໆນະ ນ້ຳ ນີ້ ລົມແຮງກີ້ນີ້ນະ ເລີຍພັດ ລົມພັດແລ້ວກໍຕົກພື້ນ. ບໍ່ກະຢາລະຕັນເຮີຍ ຈະຕັນຫຼືຕັນນະເລີຍ. ເລື່ອງນີ້ຄູມານຳແກ. ເອົາ ເຮືອນອ່າວນະ. ໂອ້ ມາໄນ. ພົບມາໄດ້ບໍ່? ເອີຍ ເອີມໃສ່ ເອີ ໃສ່ແນ່ ເຕ້ ປອງອາກີ ປອງກະໂຕ. ໃຫ້ເທາະເລີຍລະ ແຮງ ແຮງ ນັ່ງ ເບຍ ເບຍ ເບຍໄວ້ເດ້ ເບຍໄວ້ ຍັງນະເຈີ ເດ້ມັນໄດ ວ່າ ວ່າ ເດ້ມັນໄດ ເອີ ມາ ເອີ ເປັນໄປໄດ້ດີ ຢາກໄປມັນໂກໂກ້ ນ້ຳປະຢາ ມັນຕ້ອງ ມັນຕ້ອງ. ສອງໝໍ້ແລ້ວ ຍັງອີກສອງ. ໂອ້ຍ ຜູ້ສາວບໍ່ເຈັບ. ຄັນກາຍໃຫ້ໄອ້ທີ່ເຈາະໃນຫໍເຮົາມາຊ່ວຍເຮົາ. ເອົາ ແກໝົກເອົາເຍອະ. ເອົາໄວ້ນະ ເອົານຳເນື້ອ. ເດ້ ເຂົ້າຕົ້ມນະມີສອງແບບເດ້ ໂຕນີ້ນະແບບນີ້ ມາເບິ່ງໂຕນີ້ນະ ແບບນີ້ ນີ້ ແບບນີ້ ນີ້ ອັນເກນໄນໄວ້ ໄນລູກ ນັ້ນໃຈໃຫ້ ສູງກະ ອັງຜາ ເລີຍລະໃນຕາໃນດອກກຽນ ເອົາຟາງ ປາເອົາຢູ່ຟາງ ອະເດປືດລຸດະມະໃນ ເດປະລຸໄປລະກອລນີ້ອະເດປືດລະເລີ ແນ່ໄດ້ກັດກັດຢ່າຣຽມກະ ແນ່ນີ້ຍະກອລກະກະ. ຊານີ້ແບບອັນນີ້ແກດ ເກີນເລີຍ ເກີນ ປ່ຽນໄປປ່ຽນມາ ບໍ່ຖືກ. ຕາມັນ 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 ໜ້າປາຍນອນຕາ ຊິມໃບ ມັນກີຢາວຂະຊິ ເທເທມັນກໍຊິ ອັນໃດ ເອີ ແລ້ວກັນຕົວະ ນີ້ຕົວະນີ້ ອາລະອັນນີ້ ນີ້ຕົວະ ອາລະກວນນີ້ ເຈົ້າເລີຍບໍ່? ນາຍຢາວນາຍຢາວດາວໄປ ເຈົ້າວ່າໄປເຈົ້າກອງອັນນັ້ນແຫຼະ ໄປຕົວະ ມາກັນເລີຍ ຕັ້ງອັນນີ້ ວ່ານີ້ຊ່ວຍນອນນະຍານນີ້ ຕັ້ງນະ ວິມະນຳຊ່ວຍ ອາຍຸມາຮຽນ ຕິເລີຍ ໄປແລ້ວ ອອບນັ້ນແລ້ວ ອອບນັ້ນແລ້ວ ອາຈານ ອາຍຸ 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 ຍານມັນໃຫ້ຕຽມ ປ່ຽນໄປປ່ຽນມາ ເພາະວ່າເຫຼັກບໍ່ພໍນະ. ນາຍລາຊິຊິລຽບປະໄນລະພວງ ນາຍ ອັນນັ້ນນີ້ຈົວະກີລະ ເກີນໄວ້ບຽລະຖອຍລະ ເດີ ອັນລະ ອັນລະ ເລີຍ ກໍຈະໄວ້ໄດ້ ອັນຊິຊິ ບໍ່ ເອີຍ ຕາຍກັນໄກຊິທຳໃຫ້ເກີດລະເບິ່ນນະເດ້. ເລີ່ມແຈ້ງແລ້ວນີ້ 2 ໂມງ 2 ໂມງໃກ້ 23. ສູ້ໆ ສູ້ໆ ທີມງານ. ໝໍ້ໂຕນີ້ນະ ຄົບແລ້ວ ໂຕນີ້ນະ ບໍ່ຖືກໄຟ ໂຕນີ້ກຳລັງ ໝໍ້ເຈົ້າ. ຫຼັບແລ້ວນີ້ ພໍດີເລີຍ ອຸ່ນນີ້ນະ ຮ້ອນໆ ກັນທີນີ້ ຕິດກັບໄຟ ຕິດກັບໄຟ ຕິດກັບໄຟ. ເອີຍ ເອີ ກາເຈນະເດ້ ມາຍັງກີເອົາອະໄລເນີ ເນີຍາໄອ້ບໍ່ພັນ ເນີຍຕັດກະແທ ອັນນັ້ນເລີຍເຈີກີ ເຂົ້າຕົ້ມກະເລີ່ມສຸກແລ້ວ ຄົດຄັກ. ມື້ນີ້ກະສຸກຮຽບຮ້ອຍແລ້ວ. ຍາໃນເດີໂຕນັ້ນເດີ ໄທແຈັກນັ້ນເດີ. ແປ້ງໃນບ້ານນອນຢູ່ ຍັງກໍຍັງຄື ນີ້ເຈົ້າແລ້ວມາພັນນີ້ເຈົ້າ 2 ກິໂລ ແມງກະບອແບງ. ກີ້ ຊີ້ນນີ້ບ່າວພາງໄປຊື້ກັບອ້າຍແຕ່ເຊົ້າອີ່ຫຼີ ເພື່ອຊິໄດ້ສ່ຳນີ້ນະ ຊື້ 10 ໂລນະ ຊີ້ນນະ ເພາະວ່າບໍ່ມີປາກໍເລີຍຊື້ຊີ້ນນະ ຊີ້ນງົວສົດໆເລີຍນີ້. ໂອ້ ໜັກອີ່ຫຼີ ລ້ານສາມນະ. ໂອ້ ເບິ່ງ ສອງຕອນນະເຕັມເລີຍ. ຊັດເຈນເລີຍຄັບ. ມັນພາຍັງບໍ່ໃສ່ຕະແກງໃຫ້ແກ. ເພຍ ປາ ຄົມອຳລຳ ຂໍອະນຸຍາດພໍ່ແມ່ພີ່ນ້ອງ ຂໍອະນຸຍາດກິນດິບເດີ. ນີ້ ໄດ້ໃສ່ຄອຍາມເດ້ ນະ ມັນໄປແຕ່ແສ ຊິດູໄປແຕ່ ໃສ່ໃຈເຢັນເລີຍ. ຕັ້ງກະແລງເຮົາ. ອະລ່ອຍ ອະລ່ອຍ. ເສຍຍາລູກອ່ອນໝູ ອໍ ຈະໃສ່ໃນແກງ. ບາດ ບາດ ບາດ. ນີ້ບ່າວຖາວນາມ່ວງນະຈ໊ະ. ໂອ້ຍ ແຊບໆ ບ່າວຖາວຈະເຈີທີໜຶ່ງມອງແບບ ເຮັດໄປນຳ ກິນໄປນຳ. ເກມກິນກໍເຕາະ ມຽນກໍເຕາະ ຢາກຣັງ. ຕອນນີ້ແລ້ວ. ແຊບບໍ່ແຊບບໍ່ຮູ້ ຫາກະລອງເຮັດລາບ. ຮຽບຮ້ອຍແລ້ວນີ້ ສູດບ່າວພາງ ຫາກະຮຽນເຮັດຄັ້ງແລກນີ້. ເບິ່ງໝາກກ້ວຍນີ້ ບໍ່ເປັນຕາກິນເລີຍ ເພາະວ່າດົນນະ. ເບິ່ງ ດຳໝົດເລີຍ. ແບບນີ້ນະໂອເຄຢູ່ ແຕ່ແບບນີ້ດຳ ເນົ່າ. ເບິ່ງ ບ່ອນນີ້ນະໂອເຄຢູ່ນີ້ ບ່ອນນີ້ຍັງງາມຢູ່ ແຕ່ບ່ອນນີ້ນະເນົ່າແລ້ວ. ເບິ່ງ ນີ້ກະຂ່າ ເຮົາຊິໃສ່ກັບລາບ ລາບງົວມື້ອື່ນ. ຂ່າຫຼາຍອັນນີ້. ບ່ອນນີ້ກະເຂົ້າຕົ້ມນະ ເຂົ້າຕົ້ມກີ້ນີ້ແຫຼະ. ມີສອງແບບເຂົ້າຕົ້ມ. ຂອງຊົນເຜົ່າມົງກອງນະ ອັນນີ້ບ່າວພາງກະບໍ່ໄດ້ເຂົ້າໃຈຄືກັນ. ແຕ່ບ່າວພາງສັງເກດແຕ່ລະງານນະ ຂາດບໍ່ໄດ້ກະຄື ໜຶ່ງ ເຂົ້າຕົ້ມ ສອງ ກະກ້ວຍນີ້ແຫຼະ ສຳຄັນທີ່ສຸດ ເຂົາວ່າ ຕ້ອນຮັບແຂກພີ່ນ້ອງກະເຂົ້າຕົ້ມກັບກ້ວຍນີ້ແຫຼະ. ກະຄືຊິປະມານນີ້ແຫຼະ ພໍ່ແມ່ພີ່ນ້ອງ. ຊ່ອຍວຽກຊ່ອຍງານກະຖ້າເບິ່ງມື້ອື່ນອີກ ເພາະວ່າມື້ອື່ນກະບາງທີກະຊິຂ້າງົວແຕ່ເຊົ້ານະ ເພາະວ່າມື້ອື່ນແຂກມາເຮືອນນະ ມາເຮືອນ. ອ້າວ ເຫັນບໍ່ ຮີດນະ. ແລ້ວກະບ່ອນບ່າວພາງຖ່າຍນຳ ບ່ອນບ່າວພາງອະທິບາຍມື້ວານນີ້ນະ ບ່ອນເຂົາເຈົ້າແບບມັດງົວ ແລ້ວກະມັດແບ້ ແລ້ວກະຈ້ຳຮີດນະ ບ່ອນນັ້ນນະ ຕາມບ່າວພາງສັງເກດນະ ສາມຢ່າງ ຄືວ່າສຳຄັນທີ່ສຸດເລີຍ ຂອງຮີດຊົນເຜົ່າມົງກອງ ຫຼືວ່າຮີດບ້ານບ່າວພາງນະ. ກະຊິປະມານນີ້ແຫຼະ ພໍ່ແມ່ພີ່ນ້ອງຊາຍ ເພາະວ່າຊ່ວງນີ້ກະບໍ່ໄດ້ໄປທາງໃດນະ. ກ່ອນອື່ນກໍຕ້ອງຂໍໂທດຂໍອະໄພ ເພາະວ່າບ່າວພາງບໍ່ໄດ້ຕອບຄອມເມັນ FC ແມ່ນມາຫຼາຍ ເພາະວ່າຊ່ວງນີ້ກໍວຽກງານຫຼາຍແດ່ ກໍເລີຍແບບບໍ່ວ່າງ ບໍ່ມີເວລາຈັບໂທລະສັບນະ. ເອົ້າ ສຳລັບຄລິບນີ້ກໍຊິບໍ່ມີຫຍັງຫຼາຍ ກ່ອນອື່ນກໍຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈ. ຄລິບໜ້າພົບກັນໃໝ່ ບາຍບາຍ.